ກາບທັກທາຍສະບາຍດີພີ່ນ້ອງ FC ທຸກຄົນທຸກທ່ານເດີພີ່ນ້ອງເດີ. ພົບພໍ້ກັບຕຸສິດປັນສຸກພີ່ນ້ອງເອີຍເນາະ ຄືເກົ່າພີ່ນ້ອງເອີຍ ຍາມຄ່ຳໆແລງໆມື້ນີ້. ລ່າສຸດພີ່ນ້ອງເອີຍເນາະ ບ່າວພອນຊີ້ແຈງອີກແລ້ວພີ່ນ້ອງ. ບ່າວພອນຈະແຈ້ງຕຳຫຼວດເນາະ ກ່ຽວກັບນ້ອງອາເບີຍພີ່ນ້ອງເອີຍເນາະ ຫຼືວ່າທ້າວອາເບີຍ. ເອົາລະພີ່ນ້ອງ ເລື່ອງນີ້ເນາະ ຊິຈົບລົງແບບໃດບາດນີ້ພີ່ນ້ອງເນາະ. ມີຢູທູບເບີສອງຄົນເລີຍພີ່ນ້ອງ ຫຼືວ່າສອງທ່ານເນາະ ທີ່ອອກມາຊີ້ແຈງ ແລະກະອອກມາເວົ້າເລື່ອງຂອງນ້ອງອາເບີຍໃນມື້ນີ້ ນັ້ນກໍຄືຜູ້ທີ່ເປັນສະພານບຸນເນາະ ຫຼືວ່າເປັນຜູ້ສ້າງບ້ານສ້າງເຮືອນໃຫ້ນ້ອງອາເບີຍຫັ້ນແຫຼະ ເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ວ່າຊັ້ນສາເນາະ. ເພິ່ນກໍໄດ້ອອກມາເຄື່ອນໄຫວແລ້ວພີ່ນ້ອງເນາະ ອອກມາເຄື່ອນໄຫວເນາະ. ແລະກໍລ່າສຸດກໍບ່າວພອນເອົາຄລິບລົງພີ່ນ້ອງເອີຍເນາະ. ຄືຕູ້ສິດອອກມາເວົ້າ ຂໍຢ້ຳອີກເທື່ອໜຶ່ງພີ່ນ້ອງເອີຍເນາະ ຄືມາໃນຄັ້ງນີ້ບໍ່ໄດ້ມາຜິດ ຫຼືວ່າບໍ່ໄດ້ມາປົກປ້ອງນ້ອງອາເບີຍ ຫຼືວ່າຜິດກັບຢູທູບເບີທີ່ຊ່ອຍນ້ອງເບີຍເດີພີ່ນ້ອງເດີ. ຫຼືວ່າເປັນບ່າວພອນກໍດີ ຫຼືວ່າເປັນໃຜກໍຕາມເນາະ ຕູ້ສິດມາເພື່ອວ່າຜິດ ໃຜຜິດກໍຄືຜິດ ຜູ້ໃດຖືກກໍຄືຖືກ ເວົ້າຕາມຫຼັກຄວາມເປັນຈິງ ເວົ້າຕາມເຫດການທີ່ມັນເກີດຂຶ້ນເນາະ ແລະກະເວົ້າດ້ວຍກົດໝາຍລາວເຮົາເນາະ ທີ່ນຳໃຊ້ໃນປັດຈຸບັນ ວ່າເຫດການທີ່ມັນເກີດຂຶ້ນນີ້ ຄວນຈະແກ້ໄຂຈັ່ງໃດ ແລະໄປໃນແນວທາງໃດ ພີ່ນ້ອງເອີຍເນາະ. ແຕ່ວ່າພີ່ນ້ອງ ເຫດການມັນເລີ່ມບານປາຍແລ້ວຕອນນີ້ເນາະ ແລະກໍບໍ່ຮູ້ວ່າຊິຈົບລົງຈັ່ງໃດເນາະ ເພາະວ່າບ່າວພອນບໍ່ຂໍເຈລະຈາກັບອາເບີຍ ບໍ່ຂໍພົບໜ້າ ແຕ່ວ່າຈະໄປແຈ້ງຕຳຫຼວດໃນມຸມຂອງບ່າວພອນ ອັນນີ້ເນາະ ພີ່ນ້ອງເອີຍເນາະ. ຕູ້ສິດເຫັນດີເລີຍ ພີ່ນ້ອງ ເຫັນດີເນາະ ບໍ່ຄັກບໍ່ແນ່ແຈ້ງເລີຍຕຳຫຼວດ ເຈົ້າໜ້າທີ່ມີໄວ້ເພື່ອວ່າໃຫ້ປະຊາຊົນເປັນທີ່ເພິ່ງ ຖ້າຜູ້ໃດທີ່ແບບວ່າຄິດວ່າຖືກເອົາລັດເອົາປຽບ ຫຼືວ່າຖືກທຳຮ້າຍຮ່າງກາຍ ຫຼືວ່າຖືກຊິງຊັບ ຫຼືວ່າຖືກແມ່ນຫຍັງຕ່າງໆ ເຮົາເຂົ້າໄປຫາເຈົ້າໜ້າທີ່ ເຮົາຈະບໍ່ຕັດສິນເອງເນາະ ເຮົາຈະບໍ່ຕັດສິນເອງ ເຮົາຈະບໍ່ຕັດສິນແບບກົດໝູ່ ເພາະວ່າກົດໝາຍມີເດ້ພີ່ນ້ອງເນາະ. ເຮົາເຂົ້າໄປຫາຕຳຫຼວດ ຊີ້ແຈງບອກເພິ່ນລາຍລະອຽດ ອັນນີ້ ອັນນີ້ ມັນເປັນແນວນີ້ ເປັນແນວນີ້ ເປັນແນວນີ້ ບອກເຈົ້າໜ້າທີ່ ເຈົ້າໜ້າທີ່ເພິ່ນຈະຮັບເລື່ອງ ແລ້ວກໍຈົດໄວ້ ແຕ່ເພິ່ນກໍຈະເບິ່ງວ່າເຮົາແຈ້ງເລື່ອງນີ້ເນາະ ມັນມີຂໍ້ມູນທີ່ແທ້ຈິງບໍ່ເນາະ ມັນເປັນຂໍ້ມູນແບບໃດເນາະ ມັນແທ້ຈິງບໍ່ ເພິ່ນກໍຊິເບິ່ງເນາະ. ຫຼັງຈາກນັ້ນເພິ່ນກໍຊິຕິດຕາມພຶດຕິກຳຂອງຄູ່ກໍລະນີເນາະ ຂອງຄູ່ກໍລະນີທີ່ໄປແຈ້ງຄວາມພີ່ນ້ອງ ຫຼືວ່າເອີ້ນມາພີ່ນ້ອງເນາະ ຫຼືວ່າເອີ້ນມາ ສໍ່ໜ້າກັນ ແລະກະຖາມ ເວົ້າງ່າຍໆເນາະ ເອົາ ເວົ້າຈາກໂຕຈິງເລີຍເດີ ຈາກເຫດການທີ່ບ່າວພອນກັບນ້ອງອາເບີຍນີ້ຜິດກັນຢູ່ ນະປັດຈຸບັນນີ້ພີ່ນ້ອງເນາະ. ເອົາ ອັນນີ້ເອົາກ່ຽວກັບອາເບີຍກັບອັນບ່າວພອນກ່ອນ ແລະກະຕໍ່ໄປ ເພາະວ່າມີຢູທູບເບີທ່ານໜຶ່ງເພິ່ນກໍອອກມາບອກວ່າ ອາເບີຍນີ້ແມ່ນບໍ່ມີສິດຂາຍເຮືອນ ບໍ່ມີສິດຂາຍເຮືອນນະ ບາງທີເພິ່ນກໍຊິຍົກໃຫ້ຄົນທີ່ທຸກຍາກບໍ່ ຄົນທີ່ນັ້ນ ຫຼືວ່າເພິ່ນຈະຍົກໃຫ້ບ້ານ ຍົກໃຫ້ເປັນຫ້ອງການບ້ານ ອີ່ຫຍັງທຳນອງນີ້ແຫຼະພີ່ນ້ອງເນາະ. ເພາະວ່າຕຸສິດກໍໄດ້ເບິ່ງຄລິບເນາະ ແລ້ວກໍ FC ກໍແຊມາໃຫ້ເບິ່ງໄດ້ ເພາະວ່າຕຸສິດກໍບໍ່ໄດ້ຕິດຕາມອີ່ຫຍັງ ວ່າຫາກໍຮູ້ນີ້ແຫຼະເນາະ ອັນຢູທູບເບີບາງອັນທີ່ວ່າຊ່ອຍນ້ອງອາເບີຍ ຊ່ອຍທ້າວອາເບີຍ ອັນເຮັດເຮືອນຈົນແລ້ວນະກະເນາະ. ຫາກະເຄີຍເຫັນ ແຕ່ແບບວ່າບໍ່ໄດ້ເບິ່ງຄັກປານໃດ ຫາກະຄັ້ງນີ້ແຫຼະເບິ່ງຄລິບລາວກໍຈົນຈົບພີ່ນ້ອງເອີຍເນາະ. ຖືວ່າທຸກຄົນທີ່ວ່າຊ່ອຍອາເບີຍກໍຫວັງດີຫັ້ນແຫຼະເນາະ ເວົ້າຊີ້ຊະ ແຕ່ແບບວ່າມັນມາລະຫອກລະແຫງ ມີເລື່ອງມີລາວກັນບາດນີ້ພີ່ນ້ອງເອີຍເນາະ. ແລະປັດຈຸບັນນີ້ບາດນີ້ພີ່ນ້ອງ ຕອນນີ້ເນາະ ອາເບີຍນີ້ແມ່ນບ່າວນ້ອຍຮັບໄປເຮັດວຽກນຳ ບ່າວນ້ອຍບ້ານດົງພຸງເນາະ. ເພິ່ນກໍໄດ້ໂທມາບອກຕຸສິດ ໄດ້ມາຂອບຕຸສິດຢູ່ເນາະ. ກໍມີແຕ່ເຮົາຊ່ອຍໃນສ່ວນທີ່ເຮົາຊ່ອຍເນາະ ເຮົາກໍບໍ່ໄດ້ກ້າວກ່າຍໄປເລິກ ຫຼືວ່າກ້າວກ່າຍໄປທາງອື່ນຫຼາຍ ວ່າຊັ້ນຊະເນາະ. ແລະ ບັດນີ້ ປະເດັນບາດນີ້ພີ່ນ້ອງ ບ່າວພອນຈະແຈ້ງຕຳຫຼວດເນາະ ຈະແຈ້ງຕຳຫຼວດ ພີ່ນ້ອງເອີຍ ຕອນນີ້ນະ ແຈ້ງເຈົ້າໜ້າທີ່ວ່ານ້ອງອາເບີຍນີ້ເປັນຄົນທີ່ຂີ້ລັກເນາະ. ຄືຕຸສິດໄດ້ເບິ່ງຄລິບ ຄືວ່າກ່ຽວກັບລຳໂພງບໍ ລຳໂພງ ແລ້ວກໍມີບຸກຄົນໜຶ່ງເຊິ່ງອອກມາເປັນພະຍານ ວ່າຊັ້ນຊະເນາະ ເປັນພະຍານ. ພະຍານນີ້ເປັນພະຍານແບບໃດ ເຮົາກໍບໍ່ຈັກ ອັນນີ້ເນາະ ສຳລັບຕຸສິດເນາະ ກໍເປັນພະຍານແບບວ່າ ລາວອອກມາບອກວ່າອາເບີຍນີ້ໄດ້ເອົາຕູ້ລຳໂພງ ແລະ ບອກວ່າບ່າວພອນນີ້ຂາຍໃຫ້ ແຕ່ບ່າວພອນວ່າບ່າວພອນບໍ່ໄດ້ຂາຍ ແຕ່ວ່າອາເບີຍນີ້ໄປບອກກັບບຸກຄົນຜູ້ນັ້ນວ່າ ບ່າວພອນຂາຍໃຫ້ ຊື້ໃນລາຄາເທົ່າໃດວະ 6000 ບາດເນາະ. ອັນນີ້ໃນມຸມຂອງບ່າວພອນ ແລະ ມີບຸກຄົນທີສາມມາເວົ້ານັ້ນ ອາດຊິວ່າມາເປັນພະຍານ ຊ່ອຍທາງບ່າວພອນ ເວົ້າຊີ້ຊະເນາະ ເວົ້າຊີ້ຊະ. ສ່ວນວ່າອັນນີ້ເຮົາກໍບໍ່ຮູ້ ເຮົາບໍ່ໄດ້ຢູ່ໃນເຫດການແມ່ນຫຍັງ ແຕ່ບຸກຄົນຜູ້ນັ້ນອອກມາເພື່ອວ່າຢືນຢັນວ່າອາເບີຍນີ້ເອົາຕູ້ລຳໂພງບ່າວພອນເນາະ ແລະ ບາດນີ້ຕຸສິດກະ ເພາະວ່າຕຸສິດບໍ່ໄດ້ຟັງຄວາມຂ້າງໃດຢູ່ແລ້ວເນາະ ບາງທີມັນແມ່ນແທ້ກໍມີ ແຕ່ອັນທີ່ບ່າວພອນເວົ້າມາກັບບຸກຄົນຜູ້ນັ້ນ ແຕ່ວ່າຕຸສິດນີ້ຈະເຊື່ອສິ່ງໃດສິ່ງໜຶ່ງ ກໍຕໍ່ເມື່ອຕຸສິດນີ້ ທຸກສິ່ງທຸກຢ່າງນະ ມັນມີຫຼັກຖານ ແລ້ວກໍມັດໂຕຜູ້ນັ້ນແຫຼະ ຕຸສິດເຊື່ອໂລດ ພີ່ນ້ອງເອີຍເນາະ. ແຕ່ບໍ່ໄດ້ໝາຍຄວາມວ່າອີ່ຫຍັງໃດຈັ່ງໃດດອກ ແບບວ່າເຮົາຕ້ອງ ຄືເວົ້າຫັ້ນແຫຼະພີ່ນ້ອງ ຄືພໍ່ຄ້າຄ້າຢານີ້ນະພີ່ນ້ອງເນາະ ຫຼືວ່າຊິວ່າຈັ່ງໃດ ຫຼືວ່າໂຈນ ຫຼືວ່າແມ່ນຫຍັງກໍຕາມ ຫຼືວ່າຍົກຕົວຢ່າງຄືເຮົາເບິ່ງໃນຂ່າວນະ ພໍ່ຄ້າຄ້າຢານີ້ ຕຳຫຼວດສາຍລັບ ຫຼືວ່າຕຳຫຼວດແມ່ນຫຍັງນີ້ ເພື່ອເຂົາຊິຈັບນີ້ນະພີ່ນ້ອງ ເຂົາຈັບນີ້ ຖ້າເຂົາບຸກຈັບປຶບ ຈັບໄປປຶບ ໂດຍທີ່ຈັບໄດ້ແລ້ວ ມັນບໍ່ມີຫຼັກຖານແມ່ນຫຍັງນີ້ ມັນກໍເອົາຜິດເຂົາບໍ່ໄດ້ເດ້ພີ່ນ້ອງເນາະ. ຢູ່ລາວຄືກັນ ຢູ່ໄທຄືກັນ ມັນເອົາຜິດເຂົາບໍ່ໄດ້ເດ້ ເອົາຜິດບໍ່ໄດ້ ແລ້ວກໍຕ້ອງໄດ້ປ່ອຍ ໄດ້ປ່ອຍ ແລ້ວກະເຜີໆນີ້ ຖ້າບໍ່ແມ່ນເຈົ້າໜ້າທີ່ເນາະ ແຕ່ວ່າເປັນບຸກຄົນໜຶ່ງໄປປັກປຳແມ່ນຫຍັງນີ້ ຖືກຟ້ອງກັບໄດ້ ຜິດອີກ ພີ່ນ້ອງເອີຍເນາະ. ແລະ ໄປເບິ່ງຄລິບບ່າວພອນນີ້ ຕຸສິດເຫັນດີໄດ້ແຈ້ງມາເລີຍ ຈັ່ງໄດ້ຮູ້ວ່າເລື່ອງລາວເລື່ອງຈິງມັນເປັນຈັ່ງໃດ. ຕຸສິດແຮ່ງຢາກໃຫ້ມີຫຼັກຖານເດັ່ນຊັດຄັກແນ່. ອັນນີ້ໃນມຸມວ່າ ຖ້າໃນມຸມທີ່ອາເບີຍນີ້ເປັນຄົນບໍ່ດີ ອັນນີ້ເປັນຄົນຂີ້ລັກ ເປັນຄົນທີ່ວ່າຕາມທີ່ບ່າວພອນເວົ້າເນາະ ພີ່ນ້ອງເອີຍເນາະ ເລື່ອງລາວມັນນະນະ. ແຕ່ວ່າມັນມີຫຼາຍປະເດັນເນາະ ຊິເວົ້າແລ້ວກໍມີຫຼາຍປະເດັນ ແຕ່ວ່າດຽວຕຸສິດຊິ ຫາກຄືວ່າຫັ້ນແຫຼະເນາະ ເວົ້າກັບໄປ ກັບກັນໄປກັບກັນມາ ຄັນຊິຖາມອາເບີຍ ຕຸສິດໂທຖາມອາເບີຍ ອາເບີຍກໍປະຕິເສດເລື່ອງຕູ້ເນາະ ຕູ້ລຳໂພງນີ້ ອາເບີຍວ່າ ອາເບີຍຫັ້ນບໍ່ໄດ້ລັກວ່າຊັ້ນເດ ງັດຫ້ອງ ແຕ່ວ່າຕູ້ລຳໂພງຕົກ ອາເບີຍກໍເລີຍເກັບໄວ້ ໃຫ້ເມຍເກັບໄວ້ວ່າຊັ້ນເດ. ຕຸສິດກໍບໍ່ໄດ້ເຊື່ອເດີພີ່ນ້ອງເດີ ຕຸສິດກໍຟັງເບິດສອງຂ້າງ ແລ້ວແຕ່ອັນມັນຊິເປັນໄປແນວໃດພີ່ນ້ອງເອີຍເນາະ. ບ່າວພອນກໍເວົ້າໃນສ່ວນບ່າວພອນນີ້ ອາເບີຍກໍເວົ້າໃນທຳນອງສ່ວນອາເບີຍ ມັນໂລດຈັກຊິວ່າແນວໃດ ແຕ່ວ່າເວົ້າ ທັງສອງຄົນນີ້ເວົ້ານີ້ ເຮົາພັດບໍ່ໄດ້ຢູ່ໃນເຫດການ ຄືຕຸສິດນີ້ກໍບໍ່ໄດ້ຢູ່ໃນເຫດການ FC ກໍເຊັ່ນກັນ FC ກໍບໍ່ໄດ້ຢູ່ໃນເຫດການເນາະ. ແລະ ບ່າວພອນນີ້ຈະແຈ້ງຄວາມເນາະ ຫຼືວ່າແຈ້ງເຈົ້າໜ້າທີ່ຕຳຫຼວດບໍ ຫຼືວ່າແນວໃດເນາະ. ມັນຫຼາຍປະເດັນ ແລະ ປະເດັນຕໍ່ມາອີກ ມັນຫຼັງຈາກຜິດກັນເລື່ອງງັດຕູບ ງັດອັນນັ້ນ ແລ້ວບັດນີ້ບ່າວພອນກໍໄດ້ ຕາມອາເບີຍລາວເນາະ ບ່າວພອນກໍໄປເຄາະປະຕູ ໄປຫຍັງຫັ້ນແຫຼະ ແລ້ວກໍໄປໂດດໄປຈັບຄໍບໍ ຍຸມຄໍ ຈັບຄໍເສື້ອ ອີຫຍັງ ຢາກທຳຮ້າຍຮ່າງກາຍ ມັນກໍອີກປະເດັນໜຶ່ງອີກ ບາດນີ້ ມັນຕໍ່ກັນຫັ້ນນະ ມັນຕໍ່ກັນໄປ ມັນໂລດຜິດຖຽງກັນນັ້ນແຫຼະພີ່ນ້ອງເນາະ ມັນຜິດຖຽງກັນນັ້ນແຫຼະ ເວົ້າງ່າຍໆຊະ. ແລະເລື່ອງລາວມັນຊິເກີດຈັ່ງໃດເນາະພີ່ນ້ອງ ມັນຈະຈົບລົງຈັ່ງໃດ ອັນນີ້ພີ່ນ້ອງເອີຍເນາະ. ໃນໃຈຕູ້ສິດນະ ຢາກໃຫ້ລົມກັນດ້ວຍ ຄັນເປັນໄປໄດ້ເນາະ ເປັນໄປບໍ່ໄດ້ກໍບໍ່ວ່າຫຍັງເນາະ. ອາເບີຍກັບອັນບ່າວພອນນະນະ ຫຼືວ່າກັບຢູທູບທີ່ອັນເຄີຍຊ່ອຍອາເບີຍເນາະ ຢາກໃຫ້ລົມກັນດ້ວຍຄວາມຮັກແພງເນາະ. ອາເບີຍກະເປັນເດັກນ້ອຍ ກະໂຕໃດອາເບີຍລາວຜິດກະຢາກໃຫ້ບອກເອົາເນາະ ບອກກ່ອນ ຫຼືວ່າໃຫ້ລົມກັນນະນະ ໂຕໃດບໍ່ຄັກບໍ່ແນ່ກໍບອກ ແລ້ວກໍໃຫ້ຜູ້ໃຫຍ່ ຫຼືວ່າໃຫ້ຜູ້ຫຼັກຜູ້ໃຫຍ່ໃນບ້ານ ຫຼືວ່າອັນເຈົ້າໜ້າທີ່ມາບອກກ່າວເນາະ ໂຕໃດບໍ່ຄັກບໍ່ແນ່ ສົມມຸດວ່າຫັ້ນນະ ຜິດກັນໂຕໃດ ຫຼືວ່າເປັນໄປໄດ້ກໍໃຫ້ລົມກັນແບບຕໍ່ໜ້າກັນເດ້ ໃຫ້ລົມກັນແບບຕ່າງຄົນຕ່າງຫັນໜ້າຫາກັນ ຄືຕູ້ສິດເວົ້າແຫຼະ ຖ້າວ່າອາເບີຍຜິດໂຕໃດກໍໃຫ້ຂໍໂທດອ້າຍເພິ່ນເນາະ ໃຫ້ຂໍໂທດອ້າຍເພິ່ນ ຖ້າຜິດໂຕງັດຫ້ອງບໍ່ ກໍໃຫ້ຂໍໂທດອ້າຍເພິ່ນ ແລ້ວກໍເລື່ອງເງິນບໍ່ ບາດນີ້ເລື່ອງເງິນ 15 ລ້ານ ເອົາບໍ່ ຫຼືວ່າບໍ່ໄດ້ເອົາ ຄັນເອົາກໍບອກວ່າເອົາເນາະ ຄັນບໍ່ໄດ້ເອົາ ກໍຄືວ່າແຫຼະ ຄັນສົມມຸດວ່າອາເບີຍບໍ່ໄດ້ເອົາ ກໍຊິໃຫ້ອາເບີຍວ່າເອົາ ມັນກໍຈັກຊິວ່າແນວໃດເນາະ ຄືຖາມແຫຼະ ມັນກໍວ່າ ລາວກໍວ່າລາວບໍ່ໄດ້ເອົາ ພີ່ນ້ອງເອີຍ ຄືຕູ້ສິດຖາມ ໂຕເອົາບໍ່ ບໍ່ໄດ້ເອົາ ລາວວ່າ. ສ່ວນເລື່ອງເງິນນີ້ນະພີ່ນ້ອງເນາະ ບາດນີ້ສ່ວນຕູ້ລຳໂພງມາໃໝ່ອີກໄດ້ ປະເດັນໃໝ່ ຕູ້ລຳໂພງບາດນີ້ ທັງນີ້ທັງນັ້ນນະ ຄືຕູ້ສິດເວົ້າແຫຼະເນາະ ຄືຕູ້ສິດເວົ້າແຫຼະ ອາເບີຍນີ້ນະ ຕູ້ສິດເຂົ້າມານີ້ ບໍ່ໄດ້ມາໃນຈຸດປະສົງທີ່ວ່າຊິມາປົກປ້ອງອາເບີຍເນາະ ຈາກຄວາມຜິດທີ່ອາເບີຍກະທຳ. ຖ້າວ່າອາເບີຍກະທຳຄວາມຜິດອີ່ຫຍັງຫັ້ນນະພີ່ນ້ອງ ຕູ້ສິດມາເພື່ອມາເຮັດໃຫ້ລາວມີສິດໃນສິ່ງທີ່ມັນເປັນຂອງລາວ ຊື່ໂຕໃດທີ່ເປັນຊື່ລາວ ລາວຄວນຈະມີສິດເນາະ. ເອົາປະເດັນໂຕນີ້ບາດນີ້ພີ່ນ້ອງ ປຶບ ຕັດອອກໄປບາດນີ້ ຕັດກ່ອນບາດນີ້ ປະເດັນທີ່ບ່າວພອນຈະໄປແຈ້ງຕຳຫຼວດເນາະ ເຫັນດີເລີຍ ສຸດຍອດເນາະ ໄປເລີຍ ຍາວໆໄປເລີຍ ຄັນຄຸຍກັນບໍ່ໄດ້ກໍຍາວໆໄປເລີຍ. ຕູ້ສິດກະຢາກເບິ່ງວ່າເຈົ້າໜ້າທີ່ທາງນັ້ນເພິ່ນຊິທຳງານເຮັດວຽກແບບໃດເນາະ ຕູ້ສິດກໍຢາກເບິ່ງຄືກັນພີ່ນ້ອງເອີຍເນາະ. ແຕ່ຕູ້ສິດຊິສັນນິຖານເດີ ອັນນີ້ເນາະ ໃນຫຼັກການເຈົ້າໜ້າທີ່ເພິ່ນເຮັດວຽກອັນນີ້ເນາະ ຖ້າເພິ່ນຊິຈັບບຸກຄົນໃດໜຶ່ງ ບໍ່ໄດ້ທຳມະດາເດ້ພີ່ນ້ອງເດີເນາະ. ຍົກຕົວຢ່າງເດີ ອັນນີ້ໃນການຍົກຕົວຢ່າງ ຍົກຕົວຢ່າງວ່າ ທ້າວ ກ ເນາະ ທ້າວ ກ ກັບທ້າວ ຂ ຜິດກັນ ຍົກຕົວຢ່າງວ່າຄືທ້າວ ກ ເນາະ ແບບບ່າວພອນກັບອາເບີຍນີ້ແຫຼະ ທ້າວ ກ ເງິນລາວເອົາປະໄວ້ເນາະ ເງິນປະໄວ້ໃນອັນ ເອົາ ບໍ່ເວົ້າທ້າວ ກ ທ້າວ ຂ ເວົ້າຕົງປະເດັນເລີຍເນາະ ພີ່ນ້ອງເນາະ ຂີ້ຄ້ານຈະອະທິບາຍຈັ່ງໃດ. ສົມມຸດວ່າຍົກຕົວຢ່າງວ່າ ຄືວ່າພອນນີ້ລາວກຳລັງຊິໄປແຈ້ງຕຳຫຼວດນີ້ ວ່າອາເບີຍນີ້ລັກເງິນລາວເນາະ ຜູ້ຕ້ອງສົງໄສເດີພີ່ນ້ອງ ເຂົ້າໃຈເນາະ ຄຳວ່າຜູ້ຕ້ອງສົງໄສໃດ໋ ບໍ່ແມ່ນວ່າຜູ້ຕ້ອງຫາໃດ໋ ອາເບີຍນີ້ຄືຜູ້ຕ້ອງສົງໄສ ອາດຊິເຂົ້າຂ່າຍວ່າເອົາເງິນເນາະ ເອົາເງິນໃນກະຕ໊ອບ ຍ້ອນຫຍັງ? ຍ້ອນວ່າຄົນທີ່ງັດກະຕ໊ອບນັ້ນເປັນອາເບີຍເນາະ ບໍ່ມີຜູ້ອື່ນ ເປັນອາເບີຍເປັນຄົນງັດ ອາເບີຍກະເປັນຄົນຍອມຮັບວ່າລາວເປັນຄົນງັດ ແລະບັດນີ້ຫັ້ນນະ ປະເດັນອີກປະເດັນໜຶ່ງ ບາດນີ້ເຈົ້າໜ້າທີ່ສືບຖາມເນາະ ສົມມຸດວ່າບ່າວພອນວ່າເງິນຂ້ອຍຢູ່ຫັ້ນ 15 ລ້ານ ມັນເຫ່ຍ ແລະບັດນີ້ປະເດັນຕຳຫຼວດເຂົາ ເພື່ອເຂົາຊິເປັນຜູ້ ເຈົ້າໜ້າທີ່ປະຕິບັດໜ້າທີ່ສືບສວນສອບສວນ ບໍ່ແມ່ນງ່າຍເດ້. ສົມມຸດວ່າຂ້ອຍຊັງຢູ່ແລ້ວຜູ້ນີ້ ຍົກຕົວຢ່າງເນາະ ຂ້ອຍຊັງຢູ່ແລ້ວ ອາເບີຍນີ້ ຂ້ອຍຢາກເວົ້າເງິນຂ້ອຍຢູ່ນັ້ນ 50 ລ້ານກໍເວົ້າໄດ້. ຍົກຕົວຢ່າງວ່າບ່າວພອນນີ້ຊັງອາເບີຍນີ້ເນາະ ສົມມຸດເດີ ສົມມຸດ ນີ້ແຫຼະ ຄັນເວົ້າຕົງຫຼາຍຈະໄດ້ໝູ່ຊິຊັງຫົວແລ້ວບາດນີ້ພີ່ນ້ອງເນາະ ຍ້ອນວ່າມັນບໍ່ມີຫຼັກຖານນີ້ແຫຼະພີ່ນ້ອງເນາະ. ສົມມຸດວ່າສັ່ງອາເບີຍເນາະ ສັ່ງອາເບີຍນີ້ ແຕ່ວ່າເຈົ້າໜ້າທີ່ເພິ່ນສະຫຼາດຢູ່ແລ້ວພີ່ນ້ອງ ເພິ່ນຈະຕັດສິນເປັນຢູ່ດອກ. ບາງທີມັນແມ່ນແທ້ກໍມີ ມັນແມ່ນແທ້ກໍມີ ເງິນ 15 ລ້ານມັນເສຍໄປນະ. ແຕ່ວ່າຄັນວ່າອາເບີຍເອົາ ກໍບໍ່ມີຫຼັກຖານເຫັນຕອນເອົານີ້ນະ ມັນບໍ່ມີຫຼັກຖານນີ້ ຊິໄປມັດໂຕມັນ ມັນກໍເວົ້າບໍ່ໄດ້ພີ່ນ້ອງ ມັນເຮັດ ມັນຈັບບໍ່ໄດ້ ມັນບໍ່ມີຫຼັກຖານ ເວົ້າງ່າຍໆຊະ. ຖ້າວ່າ ເບິ່ງເດີ ຢາກເວົ້າວ່າ 50 ລ້ານກໍໄດ້ເນາະ ຍ້ອນວ່າສົມມຸດວ່າ ໂອ້ຍ ຢາກຮ້າຍເນາະ ມັນງັດບໍ່ບອກ ງັດບໍ່ບອກ ຄັນຊິງັດກໍບອກແດ່ ຈັ່ງຊິໄດ້ຍ້າຍ. ອັນນີ້ເຂົ້າໃຈ ເຂົ້າໃຈຄວາມຮູ້ສຶກຂອງບ່າວພອນເດ້ພີ່ນ້ອງ ເຂົ້າໃຈໄດ້ເນາະ ຕຸສິດເຂົ້າໃຈຢູ່. ບາງທີກໍຄຽດຢາກຮ້າຍຫັ້ນແຫຼະເນາະ ເພາະວ່າອາເບີຍກໍງັດກໍບໍ່ບອກ ຄືບໍ່ບອກບໍ່ກ່າວແດ່ ເຂົ້າໃຈຄວາມຮູ້ສຶກຢູ່ ງັດຄືບໍ່ບອກ ຈັ່ງ ບາງທີເງິນລາວຢູ່ຫັ້ນ 15 ລ້ານອີ່ຫຼີກໍມີ ມັນເຫ່ຍ ແຕ່ວ່າບາງທີອາເບີຍບໍ່ໄດ້ເອົາອີ່ຫຼີກໍມີ ຫຼືວ່າອາເບີຍເອົາອີ່ຫຼີກໍມີ ມັນໂລດ ມັນບໍ່ມີຫຼັກຖານເນາະ ມັນເປັນການທີ່ວ່າເປັນຜູ້ຕ້ອງສົງໄສ ມັນບໍ່ແມ່ນຜູ້ຕ້ອງຫາ. ຕຳຫຼວດຈັບໄປປຶບເນາະ ເຂົ້າໃຈເດີພີ່ນ້ອງ ຕຳຫຼວດຈັບອາເບີຍໄປປຶບນີ້ ຫຼືວ່າພໍ່ບ້ານ ຫຼືວ່າເຈົ້າໜ້າທີ່ ຫຼືວ່າຫ້ອງການບ້ານຫຍັງຈັບໄປປຶບນີ້ ເພິ່ນຊິຖາມວ່າແນວໃດ ໂຕໄດ້ມ້າງບໍ່ ອັນ ໂຕໄດ້ມ້າງບໍ່ ອັນກະຕ໊ອບອັນນະ ມ້າງ. ເອົາ ໂຕມ້າງເຮັດຫຍັງ? ເຫດຜົນທີ່ໂຕມ້າງ ໂຕມ້າງເຮັດຫຍັງອັນນະ? ມ້າງແຫຼະ ຄືເຫດຜົນອາເບີຍເວົ້ານະ ມ້າງແລ້ວ ດິນຂ້ອຍເນາະ ເຮືອນຂ້ອຍຢູ່ຫັ້ນ ແຕ່ຢູທູບເບີທ່ານນີ້ ຫຼືວ່າບ່າວພອນນີ້ ຊ່ອຍແລ້ວ ຊ່ອຍແລ້ວແຫຼະ ຄືເຫດຜົນ ອັນນີ້ອາເບີຍເວົ້າເດີພີ່ນ້ອງເດີ ເຫດຜົນ ຂ້ອຍບັດອຶດອັດ ຂ້ອຍຢາກຢູ່ແຕ່ກັບເມຍຂ້ອຍ ບ່າວພອນບັດບໍ່ຍ້າຍອອກ ຫຼືວ່າເພາະວ່າດິນມັນແຄບແລ້ວນະ ບ່າວພອນບັດຍັງຢູ່ໃນຫັ້ນ ຍັງຢູ່ໃນຫັ້ນ ອາໄສຢູ່ຫັ້ນ ແລະບໍ່ອອກໄປຈັກເທື່ອ ຂ້ອຍກໍເລີຍອຶດອັດ ຂ້ອຍກໍເລີຍຫງຸດຫງິດ ຂ້ອຍກໍເລີຍຄິດໄປຊີບ ກໍເລີຍແບບໄປງັດ ແຕ່ຂ້ອຍບໍ່ໄດ້ເອົາເງິນ ມັນກະ ບາດນີ້ຄັນລາວຢືນຢັນແນວນີ້ ລາວກໍຢືນຢັນໄປໃນມຸມຂອງລາວ ມັນບໍ່ມີຫຼັກຖານເດ້ ຂ້ອຍເອົາຢູ່ໃນໃສ ຂ້ອຍງັດແລ້ວ ຍ້ອນວ່າຂ້ອຍຢາກໃຫ້ເຂົາຍ້າຍອອກແຕ່ທີ່ຂອງຂ້ອຍ ມັນກໍແມ່ນຄວາມທາງນີ້ ບາດນີ້ ມັນກໍເລີຍແບບວ່າ ເລື່ອງເງິນ ຈັກເປັນແນວໃດບາດນີ້ ມັນມີປະເດັນຫຼາຍປະເດັນເຂົ້າມາບາດນີ້ພີ່ນ້ອງ ມັນຄົນລະເລື່ອງເລີຍບາດນີ້. ທາງນີ້ເພາະວ່າງັດເພື່ອວ່າຢາກໃຫ້ທາງນີ້ຍ້າຍອອກ ບັດບ່າວພອນບັດມີເງິນມີຊັບສິນຢູ່ຫັ້ນ ເງິນບັດເຫ່ຍບາດນີ້ ກໍແລ້ວແຕ່ເຈົ້າໜ້າທີ່ເພິ່ນໄດ້ບາດນີ້ ເຈົ້າໜ້າທີ່ກໍຕັດສິນ ກໍຖ້າບໍ່ມີຫຼັກຖານໄດ້ປ່ອຍໄດ໋ພີ່ນ້ອງ ໄດ້ປ່ອຍໄດ໋ ໄດ້ປ່ອຍອອກໄດ໋. ແລ້ວບັດນີ້ເນາະ ຕຸສິດຊິເວົ້າຈັ່ງຊີ້ພີ່ນ້ອງ ບັດນີ້ ສ່ວນເລື່ອງວ່າ ມີຢູທູບເນາະ ທີ່ອັນເຮັດເຮືອນໃຫ້ນ້ອງອາເບີຍນັ້ນ ອອກມາເວົ້າມື້ນີ້ເນາະ ຕຸສິດກໍໄດ້ເຂົ້າໄປເບິ່ງຄລິບເນາະ ອາດຊິແມ່ນເລື່ອງຈິງເບິດບໍ່ ຫຼືວ່າອາດຊິແມ່ນອີ່ຫຍັງ ແຕ່ວ່າເຮົາກໍບໍ່ໄດ້ຢູ່ໃນເຫດການ ຄືຕຸສິດກໍບໍ່ໄດ້ຢູ່ໃນເຫດການເນາະ ຄືກ່ຽວກັບ ເບິ່ງເດີ ຕັດອອກກ່ອນເນາະ ຈົບໄປແລ້ວທີ່ບ່າວພອນຊິແຈ້ງຕຳຫຼວດ ບໍ່ໄດ້ມີຂໍ້ຂັດແຍ່ງອີ່ຫຍັງເນາະ ສຳລັບຕຸສິດ ຕຸສິດເຫັນດີ ຫຼືວ່າຍິນດີເນາະ ເຫັນດີແຈ້ງເລີຍເນາະ ຈັ່ງບ້ານເມືອງຈັ່ງສະຫງົບ ແລ້ວກໍແຈ້ງ ແລ້ວກໍແຮ່ງຄັກໃຫ້ບ່າວພອນກັບອາເບີຍມານັ່ງຄຸຍກັນເນາະ. ເຈົ້າໜ້າທີ່ເພິ່ນເຮັດຢູ່ແລ້ວເນາະ ເພິ່ນຕ້ອງເອົາຄູ່ກໍລະນີກັບຄູ່ກໍລະນີມາລົມກັນວ່າເປັນແນວໃດເນາະ. ບາດນີ້ສ່ວນອີກປະເດັນໜຶ່ງກໍຄືວ່າມີຢູທູບເນາະ ເພິ່ນອອກມາຊີ້ແຈງກ່ຽວກັບອາເບີຍ ລາວເວົ້າວ່າອາເບີຍນີ້ບໍ່ມີສິດຂາຍເຮືອນເນາະ ບໍ່ມີສິດຂາຍເຮືອນ ເພາະວ່າລາວໄດ້ໄປເບິ່ງຄລິບຂອງບ່າວບອດເນາະ ຂອງບ່າວບອດ ແລະ ຕຸສິດ ຕຸສິດກໍເລີຍໄດ້ຖາມອາເບີຍວ່າ ໂທຫາເນາະ ບ່າວນ້ອຍ ແລ້ວກໍຖາມອາເບີຍວ່າ ອາເບີຍ ໂຕຢາກຂາຍເຮືອນບໍ່? ອາເບີຍວ່າບໍ່ໄດ້ຢາກຂາຍເນາະ ບໍ່ໄດ້ຢາກຂາຍ ພຽງແຕ່ວ່າເຂົາຖາມຫຼາຍເນາະ ຢູທູບເບີມາຖາມຫຼາຍແລ້ວ ກໍເລີຍສົມມຸດວ່າ ຄັນຢູ່ບ່ອນຫັ້ນບໍ່ໄດ້ກໍຊິຂາຍ ຂາຍແລ້ວໄປຢູ່ເຮືອນເມຍ. ປະເດັນໂຕທີ່ລາວເວົ້າແບບນີ້ກໍຄືວ່າ ຄືເຫັນບ່າວພອນບໍ ຫຼືວ່າເຫັນອັນບ່າວພອນ ອັນເວົ້າວ່າແຖວນຳເມືອໃກ້ບ້ານເມືອງແມ່ນຫຍັງນະ ບໍ່ໃຫ້ຢູ່ເນາະ. ກະອັນນີ້ກະໃນມຸມຂອງນ້ອງອາເບີຍນີ້ເນາະ ຖ້າໃຜເປັນນ້ອງອາເບີຍນະ ສົມມຸດວ່າເນາະ ອະດີດເຄີຍເປັນຄົນຊົ່ວຄົນບໍ່ດີເນາະ ບ້ານເມືອງບໍ່ໃຫ້ອະໄພ ບ້ານເມືອງບໍ່ຍອມຮັບ ບໍ່ຢາກໃຫ້ຢູ່ນຳ ກະຄ້າຍໆແບບວ່າເຮົາຢູ່ໃນບໍລິເວນແວດລ້ອມທີ່ແບບວ່າອຶດອັດ ໝູ່ບໍ່ຍອມຮັບ ໝູ່ບໍ່ເວົ້ານຳ ເຮົາກໍຢາກໜີໄປຢູ່ທາງອື່ນຊີ້ນະ. ແລະ ບາດນີ້ດິນນະມັນເປັນຂອງລາວເດ້ ລາວກໍຕ້ອງຂາຍ ຂາຍແລ້ວໄປຢູ່ບ່ອນອື່ນ ລາວມີສິດເດ້ພີ່ນ້ອງເນາະ. ມາ ຂ້ອຍຊິເວົ້າປະເດັນໂຕນີ້ເດີ ປະເດັນທີ່ວ່າມີຢູທູບເບີບອກວ່າລາວຂາຍບໍ່ໄດ້ ເພາະວ່າຜູ້ໃຫຍ່ ເອົາເວົ້າງ່າຍໆ ຂໍອະນຸຍາດເອີ່ຍຊື່ເນາະ ຢູທູບເບີເນາະ ບ່າວສັນຍາ ພີ່ນ້ອງເອີຍ. ຕຸສິດກໍບໍ່ໄດ້ເວົ້າໝິ່ນປະໝາດ ຫຼືວ່າອີ່ຫຍັງເນາະ ກ່ຽວກັບລາວ ແຕ່ວ່າຊິເວົ້າປະເດັນເນາະ ຊິເວົ້າປະເດັນທີ່ວ່າ ບ່າວສັນຍາວ່າ ອາເບີຍນີ້ບໍ່ມີສິດຂາຍເຮືອນເນາະ ບໍ່ມີສິດຂາຍເຮືອນ. ສິ່ງທີ່ບ່າວສັນຍາເວົ້າກະອາດຊິແມ່ນບໍ່ມີສິດຂາຍ ໃນສ່ວນທີ່ບ່າວສັນຍາເຮັດເນາະພີ່ນ້ອງ ໃນສ່ວນທີ່ບ່າວສັນຍາເຮັດ ອາເບີຍນີ້ບໍ່ມີສິດຂາຍເນາະ. ເພາະວ່າຄືເວົ້າຫັ້ນແຫຼະ ຖ້າວ່າຜູ້ໃຫຍ່ທາງບ່າວສັນຍາບໍ່ຍອມໃຫ້ຂາຍເນາະ ຫຼືວ່າຜູ້ໃຫຍ່ທາງບ່າວພອນ ບ່າວພອນເຮັດຫຍັງແດ່ ບ່າວສັນຍາເຮັດຫຍັງແດ່ ເພິ່ນບໍ່ຍອມໃຫ້ຂາຍ ເພາະວ່າມັນຜູ້ໃຫຍ່ຫຼາຍຄົນເດ້ ຊາທີ່ເບິ່ງນີ້ຜູ້ໃຫຍ່ຫຼາຍຄົນເນາະ ເຮັດນຳກັນນີ້ຜູ້ໃຫຍ່ຫຼາຍຄົນພີ່ນ້ອງ. ນີ້ແຫຼະມັນຈັ່ງຍາກ ປະເດັນມັນຈັ່ງຍາກ ຍ້ອນມັນຫຼາຍຄົນ ຄັນຊິບໍ່ໃຫ້ເລີຍພັດບໍ່ໄດ້ ຄັນຊິໃຫ້ໄປເລີຍກໍບໍ່ໄດ້ອີກ ມັນຫຼາຍຄົນເນາະ. ແຕ່ຂ້ອຍຊິເວົ້າແບບນີ້ພີ່ນ້ອງເນາະ ມັນມີຄືກັນເລື່ອງນີ້ກະ ຍາດພີ່ນ້ອງນີ້ຜິດກັນນີ້ ເລື່ອງເຮືອນເລື່ອງດິນ ກົດໝາຍນີ້ມີທຸກສິ່ງທຸກຢ່າງ ກົດໝາຍແກ້ໃຫ້ໄດ້ພີ່ນ້ອງ. ຊັ້ນເພິ່ນຊິຂຽນຂຶ້ນມາຫຍັງ ສັກສິດເດ້ກົດໝາຍເນາະ ກົດໝາຍນີ້ສັກສິດ ແລະກະສັກສິດກະໃນຕໍ່ເມື່ອວ່າປະຊາຊົນປະເທດນັ້ນໆເຄົາລົບໃນກົດໝາຍທີ່ຂຽນອອກເນາະ. ຖ້າວ່າປະເທດໃດ ປະຊາຊົນຄົນໃດທີ່ບໍ່ເຄົາລົບກົດໝາຍ ນັ້ນກໍຄືເຈົ້າບໍ່ເຄົາລົບກົດໝາຍເນາະ ແລະກະບ່ອນນັ້ນນະຄືໃຊ້ກົດໝາຍບໍ່ໄດ້ ໃຊ້ໄດ້ແຕ່ກົດໝູ່ ແລ້ວກໍບໍ່ສັກສິດ. ແຕ່ວ່າໃນປະເທດລາວເຮົານີ້ ກົດໝາຍລາວເຮົາປົກຄອງເບິດ ພີ່ນ້ອງເອີຍເນາະ ເວົ້າຊີ້ຊະ. ສ່ວນວ່າເດີ ບ່າວສັນຍາວ່າຂາຍບໍ່ໄດ້ ຜູ້ໃຫຍ່ບໍ່ໃຫ້ຂາຍ ແມ່ນ ຂ້ອຍຊິເວົ້າຈັ່ງຊີ້ ສ່ວນທີ່ບ່າວສັນຍາເຮັດຂາຍບໍ່ໄດ້ແນ່ນອນ ພີ່ນ້ອງເອີຍ ຍ້ອນວ່າຜູ້ໃຫຍ່ເພິ່ນບໍ່ໃຫ້ຂາຍ ເພິ່ນມີຫຼັກຖານ ເພິ່ນຖ່າຍຄລິບໄວ້ເດ້. ສົມມຸດວ່າບ່າວສັນຍາເຮັດຫຍັງ ຊື້ເສົາ ຊື້ໄມ້ແປ້ນຈັກແຜ່ນນີ້ ແມ່ນອາເບີຍບໍ່ມີສິດຂາຍໄດ້ເນາະ. ແຕ່ວ່າອັນບ່າວສັນຍາວ່າຊິຍົກໃຫ້ຜູ້ອື່ນເນາະ ຍົກໃຫ້ຜູ້ອື່ນ ຍົກໃຫ້ໃຜພີ່ນ້ອງ ຍົກໃຫ້ຜູ້ອື່ນມາຢູ່ ມອບໃຫ້ຄົນອື່ນ ຫຼືວ່າມອບໃຫ້ເປັນຫ້ອງການບ້ານບໍ ຫຼືວ່າມອບໃຫ້ເປັນຂອງບ້ານນີ້ ມັນເຮັດບໍ່ໄດ້ ເຮັດບໍ່ໄດ້ແບບນັ້ນເນາະ ເຮັດບໍ່ໄດ້. ຍ້ອນຫຍັງເນາະ ຍ້ອນຫຍັງ ຄືບ່າວສັນຍາເວົ້າແຫຼະ ໃນອັນຜູ້ໃຫຍ່ບ່າວສັນຍາກະຍັງບໍ່ມອບໃຫ້ນ້ອງອາເບີຍ ແລ້ວບັດນີ້ຜູ້ທີ່ຮັກແພງນ້ອງອາເບີຍກະມີເນາະ ຄືແມ່ຮັກນີ້ ຜູ້ທີ່ໃຫ້ຕຸສິດເຂົ້າໄປສົ່ງນ້ອງອາເບີຍເມືອເຮືອນນີ້ ຜູ້ທີ່ລາວແພງອາເບີຍ ອັນນີ້ ຜູ້ທີ່ລາວອີ່ຕົນອາເບີຍ ລາວກະບໍ່ຍອມຄືກັນເນາະ ເພາະວ່າໜຶ່ງ ດິນນີ້ມັນເປັນດິນຂອງແມ່ຮັກຜູ້ນີ້ຊື້ໃຫ້ນ້ອງອາເບີຍນີ້ພຽງຄົນດຽວເນາະ ຄືວ່າ 10 ປາຍລ້ານເນາະ 10 ປາຍລ້ານນະ ມີຜູ້ໜຶ່ງຊື້ນຳ 3 ລ້ານ ຖ້າຜູ້ນັ້ນຢາກໄດ້ ຖ້າຜູ້ນັ້ນວ່າຢາກໄດ້ຄືນເງິນແຫຼະ ແມ່ຜູ້ນັ້ນກໍຊິມອບໃຫ້ຄືນ ອັນເງິນ 3 ລ້ານນະ ແຕ່ດິນນີ້ລາວຊິຍົກໃຫ້ທ້າວອາເບີຍພຽງຜູ້ດຽວມີສິດນະ ທີ່ດິນນະ ອັນນີ້ນະ ທີ່ດິນ ພີ່ນ້ອງເອີຍເນາະ ແລ້ວກະຄືແກ້ບັນຫາແບບນີ້ເນາະ ໃນເມື່ອວ່າຜູ້ໃຫຍ່ທາງບ່າວສັນຍາກໍບໍ່ໃຫ້ເນາະ ບໍ່ຍອມຍົກໃຫ້ ແຕ່ຊິຍົກເຮືອນນີ້ໃຫ້ຄົນອື່ນ ໂອເຄ ຍົກໄດ້ໃນສ່ວນທີ່ບ່າວສັນຍາຊື້ມາ ມີຫຍັງແດ່ ແມ່ນມ້າງເຮືອນອອກ ພີ່ນ້ອງເນາະ ຖ້າວ່າອາເບີຍຢູ່ບໍ່ໄດ້ ໃນກໍລະນີທີ່ອາເບີຍຢູ່ບໍ່ໄດ້ ອັນນີ້ ອັນນີ້ຕູ້ສິດເວົ້າເລື່ອງຂໍ້ການແກ້ໄຂ ຊິແກ້ໄຂຈັ່ງໃດຫັ້ນນະ. ສ່ວນທີ່ອາເບີຍຢາກຢູ່ຫຼືບໍ່ຢູ່ ເລື່ອງຂອງອາເບີຍຫັ້ນນະເນາະ. ອັນນີ້ຖ້າວ່າແກ້ໄຂເນາະ ສົມມຸດວ່າອາເບີຍວ່າ ຢູ່ບ້ານ ໃນໝູ່ບ້ານນັ້ນບໍ່ຍອມຮັບອາເບີຍ ໄປໃສໝູ່ກໍບໍ່ເວົ້ານຳ ໝູ່ບໍ່ປາກນຳ ເພາະວ່າອະດີດເປັນຄົນຊົ່ວ ໝູ່ບໍ່ຄົບ ຢູ່ກະແບບວ່າລະຫວາດລະແວງ ຢ້ານຄົນມາທຳຮ້າຍ ຢ້ານຄົນມາ ແບບວ່າບໍ່ຮູ້ວ່າຊິຢູ່ແບບໃດ ເຂົ້າໃຈເນາະ ເຂົ້າໃຈຄຳວ່າແບບຢູ່ຮ່ວມໝູ່ບໍ່ໄດ້ ຍ້ອນວ່າອະດີດ ຄຳວ່າເປັນຄົນຊົ່ວກະ ລາວຢາກຂາຍບາດນີ້ ສົມມຸດວ່າລາວຢາກຂາຍທີ່ດິນ ລາວມີສິດຂາຍໄດ໋ເນາະ ແລະບັນຫາມັນເກີດຂຶ້ນຈາກເຮືອນ ເຮືອນມ້າງອອກເລີຍບາດນີ້ ມ້າງອອກ ແຍກຊິ້ນສ່ວນເລີຍບາດນີ້ ແຍກຊິ້ນສ່ວນເລີຍ. ສ່ວນຂອງບ່າວສັນຍາມີຫຍັງແດ່ ບ່າວສັນຍາເອົາໄປ ສ່ວນຂອງບ່າວພອນ ບ່າວພອນເຮັດຫຍັງແດ່ ບ່າວພອນເອົາໄປ. ບາດນີ້ມັນກໍມີສ່ວນຂອງສາວບຸນເນາະ ສາວບຸນ ສາວບຸນໄດ້ຊ່ອຍຄືກັນ. ສາວບຸນນີ້ກໍເປັນຜູ້ໃຫຍ່ທີ່ເພິ່ນຊື້ທີ່ດິນໃຫ້ ມີຫຍັງແດ່ແມ່ນເອົາເປັນສ່ວນຂອງສາວບຸນ ແຍກລ້າງອອກເລີຍ ຊຳແຫຼະອອກ ແຍກອອກ ຫຼັງຄາໄປແຕ່ຫຼັງຄາ ເສົາໄປແຕ່ເສົາ ແຍກອອກ ຕັດບັນຫາ. ສ່ວນທີ່ດິນເປັນຂອງນ້ອງອາເບີຍຄືເກົ່າ ບໍ່ມີໃຜມີສິດໄດ້ ບໍ່ມີສິດຄຳວ່າຍົກໃຫ້ເປັນຂອງໃຜ ຫຼືວ່າເປັນຂອງບ້ານ ຫຼືວ່າຂອງໃຜ ນອກຈາກອາເບີຍຊິເຊັນຍິນຍອມ ຫຼືວ່າແປະໂປ້ຍົກໃຫ້. ຂ້ອຍຊິເວົ້າເດີ ແຈ້ງໆຕົງໆເດີເນາະ ໃນກົດໝາຍຂໍ້ນີ້ມີກົດໝາຍຄຸ້ມຄອງເນາະ ຄຸ້ມຄອງຊັບສິນທີ່ດິນສ່ວນບຸກຄົນເດີ ມັນມີໃນມາດຕາ ແຕ່ລະມາດຕາມັນມີເບິດເນາະ ມັນມີເບິດເນາະ ມັນມີນີ້ ມັນມີສິດເດີ ມາດຕາທີ 58 ນີ້ ມາດຕາທີ 58 ນີ້ ສິດສືບທອດ ສິດນຳໃຊ້ທີ່ດິນນີ້ກໍມີອີກ ອັນນີ້ເນາະ. ດຽວຊິອ່ານໃຫ້ຟັງເນາະວ່າສິດແບບໃດ ອັນນີ້ສິດສືບທອດນຳໃຊ້ທີ່ດິນນະພີ່ນ້ອງ ຄືສິດສືບທອດນຳໃຊ້ທີ່ດິນນີ້ ແມ່ນສິດໃນການໄດ້ຮັບກຳມະສິດ ໄດ້ຮັບສິດນຳໃຊ້ທີ່ດິນທີ່ມີການພັດທະນາແລ້ວ ເຊິ່ງຕົກທອດມາຍັງຜົວ ຫຼືເມຍ ຫຼືລູກຫຼານ ພໍ່ແມ່ ຫຼືຍາດພີ່ນ້ອງໃກ້ຊິດຕາມກົດໝາຍເນາະ ຕາມກົດໝາຍພີ່ນ້ອງເອີຍ. ດອກໄຟກໍດັບຊ້ຳບາດນີ້ພີ່ນ້ອງເນາະ. ໂອ້ຍ ດອກໄຟດັບແລ້ວບາດນີ້ ແປັບໜຶ່ງເດີພີ່ນ້ອງເດີ. ໂອ້ຍ ກຳລັງອ່ານກົດໝາຍໃຫ້ຟັງ ເປັນຈັ່ງໃດ ດັບລະບອບບາດນີ້ເດ້ ດອກໄຟຂາດຊ້ຳ. ແປັບໜຶ່ງເດີພີ່ນ້ອງເດີເນາະ. ຂາດແລ້ວບາດນີ້ພີ່ນ້ອງ ແປັບໜຶ່ງເດີ. ດຽວປິດກ້ອງໄປກ່ອນ. ເອົາ ໄດ້ມາອັນລີ້ຖ່າຍຢູ່ເຮືອນຄົວພີ່ນ້ອງ ຕ້ອງຂໍໂທດກີ້ນີ້ ດອກໄຟຂາດ ດອກໄຟຢູ່ຫ້ອງຂາດ ຫ້ອງເທິງເຮືອນເນາະ. ດຽວມາອ່ານຕໍ່ອີກບາດໜຶ່ງກ່ອນເດີພີ່ນ້ອງເດີເນາະ. ມາດຕາທີ 58 ສິດສືບທອດ ສິດນຳໃຊ້ທີ່ດິນເນາະ. ສິດສືບທອດ ສິດນຳໃຊ້ທີ່ດິນນີ້ແມ່ນສິດໃນການຮັບສິດນຳໃຊ້ທີ່ດິນທີ່ມີການພັດທະນາແລ້ວ ເຊິ່ງຕົກທອດມາຍັງຜົວ ຫຼືເມຍ ຫຼືລູກຫຼານ ພໍ່ແມ່ ແລະຍາດພີ່ນ້ອງໃກ້ຊິດຕາມກົດໝາຍ ພາຍຫຼັງທີ່ຜູ້ໄດ້ຮັບສິດນຳໃຊ້ທີ່ດິນເນາະ ພີ່ນ້ອງເອີຍເນາະ ໄດ້ເສຍຊີວິດໄປແລ້ວເນາະ. ມັນກໍມີ ແລ້ວກໍມີສິດທີ່ວ່າເຮົາໄດ້ຊື້ ພີ່ນ້ອງ ຄືແບບໃນກໍລະນີທີ່ອາເບີຍນີ້ເນາະ ເພາະວ່າຕຸສິດກຳລັງຄົ້ນຫາໂຕອັນ ເຫັນແລ້ວ ບັດແລ້ວກໍຊິອ່ານສູ່ຟັງອີກເນາະ ທີ່ເຮົາຊື້ຕໍ່ຫັ້ນນະ ທີ່ເຮົາຊື້ຕໍ່ນັ້ນ ແລະ ເວົ້າງ່າຍໆວ່າ ຄືອາເບີຍນີ້ ຕອນຊື້ເນາະ ຕອນຊື້ນະ ຕອນຜູ້ທີ່ວ່າພາໄປຊື້ທີ່ດິນ ກະເປັນຊື່ອາເບີຍ ເປັນຄົນແປະໂປ້ຈ້ຳໂປ້ເນາະ ຮັບຊື້ເອົາທີ່ດິນ ເປັນເຈົ້າຂອງ ແລະກະມີສິດແຕ່ພຽງຜູ້ດຽວ ພີ່ນ້ອງເອີຍເນາະ. ວ່າຈັ່ງຊັ້ນຊະເນາະ. ເອົາ ແຈ້ງແດ່ແລ້ວບາດນີ້ ພີ່ນ້ອງເອີຍເນາະ. ເຂົ້າໃຈບໍ່ທຸກຄົນ? ເຂົ້າໃຈບໍ່ທີ່ຕຸສິດເວົ້າ? ຕຸສິດຊິຂໍເວົ້າອີກບາດໜຶ່ງເນາະ ແລະ ລາວຊິເປັນຄົນດີ ຫຼືຄົນບໍ່ດີ ຫຼືຄົນຊົ່ວເນາະ ຫຼືວ່າລາວຊິເຂົ້າຄຸກຈັກປີກໍຕາມ ທີ່ດິນຕອນນັ້ນມັນເປັນຂອງລາວ ມັນເປັນຊື່ລາວ ບໍ່ມີບຸກຄົນໃດ ທີ່ລະເມີດກົດໝາຍ ໃຊ້ສິດເອົາທີ່ດິນຂອງຜູ້ອື່ນມາເປັນຂອງຕົວເອງໄດ້ ຫຼື ຍົກໃຫ້ຄົນອື່ນໄດ້ ໂດຍທີ່ເຈົ້າຂອງທີ່ດິນບໍ່ຍິນຍອມຍົກໃຫ້ ຫຼື ຂາຍເນາະ ເພາະວ່າມັນເປັນກຳມະສິດສ່ວນບຸກຄົນ ມັນບໍ່ແມ່ນຂອງສາທາລະນະເນາະ ທຸກຄົນເຂົ້າໃຈເນາະ. ຖ້າຫາກວ່າເນາະ ໂອເຄ ຄືຢູທູບເບີທີ່ເພິ່ນວ່າ ອາເບີຍບໍ່ມີສິດໃນເຮືອນຫຼັງນັ້ນ ແລະ ຊິຍົກເຮືອນໃຫ້ການຈັດຕັ້ງບ້ານ ຫຼື ຍົກເຮືອນໃຫ້ຄົນທຸກຍາກມາຢູ່ເນາະ ໂດຍທີ່ບໍ່ໃຫ້ອາເບີຍຢູ່ ບໍ່ມີສິດ. ໃຫ້ເຂົ້າໃຈວ່າດິນຕອນນັ້ນເປັນດິນຂອງລາວ ມັນເປັນຊື່ລາວ ຄືດິນນີ້ເປັນຊື່ກຳມະສິດຂອງລາວ ແລະ ເຮືອນມັນຕັ້ງໃນດິນລາວ. ຖ້າວ່າຢາກຍົກເຮືອນໃຫ້ຄົນອື່ນ ແມ່ນມ້າງເຮືອນອອກຈາກດິນລາວເນາະ ຢ່າງນັ້ນຢ່າງດຽວເລີຍ ພີ່ນ້ອງເອີຍເນາະ. ແບບນັ້ນໄດ້ ຍົກອອກກໍຕ້ອງມ້າງແບບ ຖ້າເຮືອນຫຼັງນັ້ນແມ່ນຜູ້ດຽວເຮັດ ແລະ ເອົາອອກເປັນຫຼັງເລີຍ ບໍ່ໄດ້ມ້າງກໍໄດ້ເນາະ. ແຕ່ຖ້າຫາກວ່າຜູ້ໃຫຍ່ທີ່ແພງລາວເດ ກໍມີຄືກັນບາດນີ້ ຜູ້ທີ່ຕໍ່ໃຫ້ລາວຊົ່ວ ເວົ້າງ່າຍໆ ກໍແພງແບບລູກເນາະ ຕໍ່ໃຫ້ຊົ່ວກໍໄດ້ແພງເດ້ຊະພີ່ນ້ອງ. ແບບເຮົາແພງລູກເຮົານີ້ ແພງຈ່ອຍໆຢູ່ ຊົ່ວຢ່າມັນ ມັນຢູ່ຄຸກກະ ຖ້າມັນອອກມາກະໃຫ້ມັນຢູ່. ເອົ້າ ເວົ້າຊີ້ໃດ ເວົ້າຕົງໆໄປຊີ້ໃດເນາະ ຄືເພິ່ນເວົ້າຫັ້ນແຫຼ້ວ ມັນຕິດໜີ້ເຂົາເນາະ ຄືເພິ່ນເວົ້າແບບແພງແບບລູກຫັ້ນນະ. ຄືອາເບີຍນີ້ ຖ້າລາວຕິດໜີ້ເຂົາ ລາວບໍ່ມີປັນຍາໃຊ້ ສົມມຸດວ່າດິນຕອນນັ້ນມັນກໍເປັນຊື່ລາວ ຂອງລາວ ລາວຢາກຂາຍ ມັນກໍສິດຂອງລາວ ຊິຖືກຊິແພງລາວກໍຂາຍໄດ້. ລາວຂາຍໄດ້ດິນຕອນນັ້ນ ຂາຍແລ້ວລາວເອົາເງິນໄປໃຊ້ໜີ້ ຫຼືວ່າລາວເອົາໄປ ລາວໄປຍ້າຍໄປຢູ່ທາງອື່ນໄດ້ຕອນນັ້ນເນາະ ລາວເຮັດໄດ້ຕອນນັ້ນ ພີ່ນ້ອງເອີຍເນາະ. ສ່ວນເລື່ອງອື່ນຂ້ອຍບໍ່ຈັກບາດນີ້ ຂ້ອຍເອົາແຕ່ປະເດັນທີ່ຂ້ອຍຈະໄປຊ່ອຍທ້າວອາເບີຍໃນຄັ້ງນີ້ ນັ້ນກໍຄືໃຫ້ລາວໄດ້ກັບໄປຢູ່ດິນລາວເນາະ. ເລື່ອງເຮືອນນີ້ອາດຊິມີບັນຫາ ເພາະວ່າຫຼາຍຄົນສ້າງ ແລ້ວກໍຜູ້ໃຫຍ່ບາງທ່ານ ຄືຢູທູບເບີເພິ່ນອອກມາເວົ້າວ່າ ອາເບີຍບໍ່ມີສິດເນາະ ບໍ່ມີສິດໃນເຮືອນຫຼັງນັ້ນ ບາງທີກໍອາດຊິໄດ້ມ້າງພຸ້ນແຫຼະ ພີ່ນ້ອງເອີຍເນາະ. ຫຼືວ່າລາວກໍເວົ້າຢູ່ວ່າ ຖ້າອາເບີຍຈະກັບໄປຢູ່ໂດຍທີ່ບໍ່ຂາຍ ນັ້ນແຫຼະແມ່ນຢູ່ໄດ້ ຈະແມ່ນຢູ່ໄດ້ເນາະ. ອັນນີ້ທີ່ອອກມາເວົ້ານີ້ບໍ່ແມ່ນວ່າຊິມາຜິດມາຖຽງກັນກັບໃຜໆກໍຕາມເນາະ ຄືອອກມາອະທິບາຍແກ້ໄຂໃຫ້ມັນຕົກແຕກ ແບບວ່າກໍຄືຢູທູບເບີເວົ້າ ແລະ ຄືບ່າວພອນແດ່ ແລ້ວກະຜູ້ອັນ ບ່າວສັນຍາເວົ້າແດ່ ກະອາດຊິແມ່ນຄວາມຊຸມເພິ່ນເວົ້າວ່າລາວນີ້ເປັນຄົນບໍ່ດີເນາະ ກໍແຕ່ເຮົາຊິເອົາຫຍັງຫຼາຍກັບເດັກນ້ອຍນອນຕົ້ນໄມ້ຫັ້ນນະພີ່ນ້ອງເນາະ. ບໍ່ມີແມ້ກະທັ່ງເຮືອນ ບໍ່ມີແມ້ກະທັ່ງພໍ່ແມ່ທີ່ຄອຍບອກຄອຍສອນ ຕັ້ງແຕ່ເລີ່ມແລກເຂົ້າໄປ ເຮົາກໍຮູ້ຢູ່ແລ້ວ ແລະ ເຮົາຊິເອົາມາ ຢາກຄິດວ່າລາວຊິເປັນຄົນທີ່ເລີດເລີເຟີເຟັກ ເປັນຄົນທີ່ມີຄຳເວົ້າຄຳຈາ ແລ້ວກໍມີອັນບຸກຄະລິກ ຫຼືວ່າມີນິໄສໃຈຄໍທີ່ຟັງຄວາມເຮົານີ້ ຂ້ອຍຄິດວ່າຍາກເນາະ ຍາກ. ຂ້ອຍຄິດວ່າໃນເມື່ອວ່າເຮົາຄິດຢາກຊ່ອຍແລ້ວ ເຮົາຊ່ອຍແລ້ວແຫຼະ ເຮົາຊິມານັ່ງເຝົ້າ ຫຼືວ່າມາເບິ່ງຄົນຜູ້ນີ້ວ່າຊິເປັນແນວໃດນີ້ ຍາກເຕີບຢູ່ ຊິເປັນຄົນດີແບບອັນນັ້ນໄດ້ຫັ້ນນະພີ່ນ້ອງເນາະ ຍາກເຕີບເນາະ. ແລະ ສ່ວນທີ່ວ່າອັນອື່ນເນາະ ຕຸສິດບໍ່ຮູ້ນຳ ຄືບາງອັນຄືເລື່ອງລົດໄຖບໍ່ເນາະ ຄືເລື່ອງລົດໄຖ ແລ້ວກໍເລື່ອງອີ່ສັງແດ່ພີ່ນ້ອງ ເລື່ອງອີ່ສັງກໍ ເບິ່ງເດີ ເລື່ອງວ່າລາວຕິດຢາແດ່ນີ້ເນາະ ອັນນີ້ນີ້ ຄັນຊິເວົ້າແລ້ວກະ ແລ້ວແຕ່ຜູ້ຊິຄິດເນາະ ແລ້ວແຕ່ຜູ້ຊິວ່າ ຄັນວ່າລາວຕິດຢາອີ່ຫຼີກະ ມັນກໍເປັນໂຕຂອງລາວເນາະ ແຕ່ວ່າຜູ້ໃດຢາກປະຈານລາວກໍເວົ້າໄດ້ ເວົ້າໄປເລີຍເນາະ ເພື່ອວ່າຢາກໃຫ້ຮູ້ວ່າລາວເປັນຄົນຈັ່ງໃດກໍເວົ້າໄດ້ເນາະ ແຕ່ວ່າ ຄືວ່າຫັ້ນແຫຼະເນາະ ຖ້າວ່າ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ໃນເລື່ອງນີ້ ແຕ່ຄັນສຳລັບຕູ້ສິດນີ້ ຖ້າຊ່ອຍແລ້ວ ແລ້ວກໍແລ້ວໄປເນາະ ມັນຜ່ານໄປແລ້ວ. ເຮົາຊິໃຫ້ຄົນທີ່ເຮົາໄປຊ່ອຍນີ້ເປັນຄົນດີເບິດທຸກຄົນນີ້ ມັນກໍຍາກຢູ່ໃດ໋ພີ່ນ້ອງເອີຍເນາະ. ເພາະສະນັ້ນແລ້ວ ຖ້າວ່າບໍ່ໝັ້ນໃຈ ກໍບໍ່ຕ້ອງຊ່ອຍແຕ່ທີແລກເນາະ ວ່າບຸກຄົນນີ້ຊິເປັນຄົນດີຫຼືບໍ່ດີຫັ້ນນະ. ເຮົາຕ້ອງສືບກ່ອນ ສືບຖາມກ່ອນເນາະ ຫຼືວ່າ ເຫັນບໍ່ ຄັນວ່າເຮົາຮູ້ຢູ່ແລ້ວວ່າເປັນຄົນບໍ່ດີແຫຼະ ເຮົາຕ້ອງທຳໃຈໄວ້ໂລດເນາະ ເຮົາຕ້ອງທຳໃຈໄວ້ແຫຼະ. ດີບໍ່ດີກະເຮັດແນວໃດ ມີຜູ້ໃຫຍ່ຢາກຊ່ອຍ ຕໍ່ໃຫ້ລາວຢາກຂາຍ ມັນກະເລື່ອງຂອງລາວ. ເຮົາຕ້ອງຄິດແບບນີ້ເດ້ພີ່ນ້ອງເນາະ. ອັນນີ້ສຳລັບຄວາມຄິດຕູ້ສິດດອກວ່າພີ່ນ້ອງເນາະ. ຄືສ່ວນລົດບາດນີ້ ຄືຊື້ລົດໄຖໃຫ້ເນາະ ຄືວ່າເລື່ອງລົດໄຖນີ້ກະຊື້ໃຫ້ແລ້ວເດ້ພີ່ນ້ອງເອີຍເນາະ. ລົດເຮີ້ຍ ໃນເມື່ອຊື້ແລ້ວກໍມອບໃຫ້ແລ້ວ ເອົາໃຫ້ເອົາໄປໃຊ້ງານເນາະ ບໍ່ຮູ້ວ່າມັນຊິຂີ່ໄປທາງໃດແລ້ວ ຄົນຜູ້ເອົາໃຫ້ເນາະ. ແລ້ວກໍອຸບັດຕິເຫດນີ້ມັນກໍເກີດໄດ້ຂຶ້ນໄດ້ທຸກບ່ອນ ໄດ້ທຸກເທື່ອໄດ໋ພີ່ນ້ອງ ໂດຍທີ່ເຮົາບໍ່ຮູ້ຈັກໄດ້ ອຸບັດຕິເຫດເລີຍເນາະ. ເຮົາບໍ່ຮູ້ວ່າມັນຊິເກີດຂຶ້ນຕອນໃດ ເວລາໃດ ຂອງແນວເຮົາມອບໃຫ້ເຂົາເອົາໄປຂີ່ແລ້ວເນາະ. ແລະໃນເມື່ອພາດມາແລ້ວ ເຮົາກໍຊິໄປຮ້າຍແຕ່ເຂົາ ມັນກະຄືວ່າຈັກຊິວ່າຈັ່ງໃດເນາະພີ່ນ້ອງ. ຄືຍົກຕົວຢ່າງ ຄືຕູ້ສິດມອບລົດໃຫ້ສາວບົວ ຈົນຮອດຄູ່ມື້ນີ້ ຈັກລາວຂາຍແລ້ວຫຼືບໍ່ ຈັກລາວຍັງຂີ່ຫຼືບໍ່ ຫຼືວ່າລາວຂາຍແລ້ວຫຼືບໍ່ ທຸກຄົນຈື່ເນາະ ສາວບົວ ແລະກະພໍ່ນ້ອງມີ. ຕູ້ສິດກໍບໍ່ໄດ້ໄປນັ່ງເຝົ້າ ນັ່ງວ່າເຈົ້າຕ້ອງ ເຈົ້າເຮັດຈັ່ງຊັ້ນເຮັດຈັ່ງຊີ້ ບໍ່ເດ້ພີ່ນ້ອງ. ຫຼືວ່າລາວເອົາໄປຕຳ ກໍຕູ້ສິດກໍບໍ່ຮ້າຍ ເພາະວ່າເຮົາຊື້ໃຫ້ເຂົາແລ້ວ ແລ້ວກະແລ້ວແຕ່ເຂົາຊິຂີ່ໄປ ມັນເປັນສິດຂອງເຂົາແຫຼະ ມອບໃຫ້ເລີຍເດ້ເນາະ. ເລື່ອງບຸນຄຸນກະແລ້ວແຕ່ວ່າ ແລ້ວແຕ່ຊິອັນນັ້ນ ແລ້ວກະຄືສົມມຸດເຮົາ ຄົນຖາມເນາະ ສົມມຸດ ໂອ້ ສາວບົວ ເຈົ້າ ໃຜຊື້ລົດໃຫ້ເຈົ້າ? ຄັນລາວຄິດເຫັນບຸນຄຸນກະ ຕູ້ສິດມາມອບໃຫ້ ເງິນຜູ້ໃຫຍ່ຊື້ໃຫ້ ຜູ້ນັ້ນຜູ້ນີ້ ສະແດງວ່າລາວເຫັນບຸນຄຸນຫັ້ນນະເນາະ. ລາວບໍ່ໄດ້ວ່າ ເອີ ຂ້ອຍນີ້ແຫຼະຊື້ເອງ ບໍ່ມີໃຜຊື້ໃຫ້ຂ້ອຍໄດ໋ ຂ້ອຍເກັ່ງບໍ່ ຂ້ອຍຊື້ເອງ. ອັນນັ້ນຄືລືມບຸນຄຸນແຫຼະເນາະ ແລ້ວກໍມັກໂອ້ອວດ. ມັນແບບນັ້ນເດ້ພີ່ນ້ອງເນາະ ມັນແບບນັ້ນ. ແລ້ວກະມັນຫຼາຍອັນຫຼາຍຢ່າງເນາະ ແລ້ວກະຕື້ນເລິກໜາບາງ ມັນອາດຊິຫຼາຍກວ່າຫັ້ນ ຕູ້ສິດກໍບໍ່ຮູ້ເນາະ. ຄືວ່າສ່ວນເລື່ອງອາເບີຍນີ້ ລາວສູບຢາມ້າ ລາວເລີກບໍ່ໄດ້ເນາະ. ກະເຈົ້າໜ້າທີ່ໃນໝູ່ບ້ານນັ້ນນະ ຄືຊິຮູ້ດີເນາະ ຄືຊິຮູ້ດີ. ຖ້າວ່າລາວສູບ ລາວອີ່ຫຍັງກະຈັບລາວສົ່ງໄປໃຫ້ເຈົ້າໜ້າທີ່ຕຳຫຼວດ ຈັບລາວໄປສົ່ງໃຫ້ໜ່ວຍງານທີ່ກ່ຽວຂ້ອງ ຄືຈົບບັນຫາ. ແຕ່ເລື່ອງທີ່ດິນກໍຄືຕູ້ສິດເວົ້ານະ ບໍ່ມີໃຜມີສິດເອົາທີ່ດິນຂອງລາວຄືເກົ່າ ນັບແຕ່ເມັດດຽວກໍບໍ່ມີສິດ ເພາະວ່າມື້ຊື້ ມື້ຂາຍກະແທກຄັກແນ່ ຈັກແມັດຈັກແມັດ ແລ້ວກະຈ້ຳໂປ້ມືລາຍມືຄັກແນ່ ບໍ່ມີສິດ. ຖ້າຜູ້ໃດເອົານີ້ ຄິດວ່າ ໜຶ່ງ ບໍ່ມີຢາງອາຍ ສອງ ນີ້ກໍຄືວ່າຜິດແທ້ ຜິດກົດໝາຍແທ້ເນາະ. ຖ້າວ່າ ໜຶ່ງ ອາເບີຍນີ້ມີເອກະສານ ແມ່ນຫຍັງ ລາຍເຊັນພໍ່ບ້ານຈ້ຳກາຄັກແນ່ ແລະ ຄັນຊິເອົາຂອງກັນໄດ້ງ່າຍໆ ຍົກໃຫ້ໄດ້ງ່າຍໆນະ ຂ້ອຍຊິຖາມວ່າລາຍເຊັນພໍ່ບ້ານ ກາຈ້ຳພໍ່ບ້ານ ມີໄວ້ເຮັດຫຍັງ? ກົດໝາຍມີໄວ້ເຮັດຫຍັງ? ຂ້ອຍຢາກຖາມເນາະ. ອັນຊັ້ນນະ ໃບອັນທີ່ເຮັດ ແລ້ວກໍເສຍເງິນ ແລ້ວກໍເສຍອັນໃຫ້ພາສີຊັບສິນທີ່ດິນແຕ່ລະປີ ມັນບໍ່ໄດ້ມີຄວາມໝາຍຫຍັງເດ້ນະ. ເສຍຊື່ເດ້ຫາ ເສຍກິນດາລາບໍ່ຊະ? ເສຍກໍເພື່ອຢາກໃຫ້ນີ້ແຫຼະ ປົກປ້ອງຄຸ້ມຄອງຊັບສິນຂອງແຕ່ລະບຸກຄົນເນາະ. ເພື່ອວ່າທ້າວນີ້ເດີ ຢາກມາຍາດເອົາຂອງຂ້ອຍນີ້ ທ້າວເອ ສົມມຸດວ່າທ້າວກໍເນາະ ທ້າວກໍ ຍົກຕົວຢ່າງ ຂ້ອຍນີ້ຄົນບໍ່ດີນີ້ ຂ້ອຍນີ້ ຍົກຕົວຢ່າງ ຂ້ອຍບໍ່ດີອີ່ຫຼີ ຂ້ອຍນີ້ສູບຢາມ້າ ຄ້າຢາເມົາ ໄປຕິດຄຸກມານີ້ 10 ປີ. ແຕ່ວ່າດິນນີ້ 100 ແມັດຄູນ 100 ແມັດນີ້ ມັນເປັນດິນຂອງຂ້ອຍ ຂ້ອຍຊື້ເອົາ ຂ້ອຍຊື້ເອົາດ້ວຍເງິນທີ່ແບບວ່າ ແມ່ຂ້ອຍແພງຂ້ອຍ ແມ່ຂ້ອຍເອົາເງິນລາວນີ້ຊື້ໃຫ້ຂ້ອຍ ໃຊ້ຊື່ຂ້ອຍ ບໍ່ມີໃຜມີສິດນຳຂ້ອຍ. ແຕ່ວ່າຂ້ອຍເຂົ້າຄຸກໄປ ທ້າວກໍເຂົ້າຄຸກໄປ ທ້າວກໍບັດມາສ້າງ ມາເອົາຂອງຂ້ອຍ ຕໍ່ໃຫ້ເປັນເຈົ້າໜ້າທີ່ແຮ່ງບໍ່ມີສິດເອົາ ນັ້ນແຫຼະແຮ່ງຄັກ ເຈົ້າເປັນເຈົ້າໜ້າທີ່ຈັ່ງໃດ ເຈົ້າບໍ່ຮູ້ຈັກບໍ່ ກົດໝາຍ ແລ້ວກໍສິດທິສ່ວນບຸກຄົນນະເນາະ ໄປເອົາແຮງໜັກ ໄດ້ແຮງໜັກ ກໍໜັກຄູນສອງໄດ້ ຂ້ອຍຊິບອກໃຫ້ເນາະ. ຄັນວ່າເຈົ້າໜ້າທີ່ເຮັດຜິດແຮງໜັກ ໄດ້ໜັກກວ່າປະຊາຊົນອີກໃດ໋ ຊິເວົ້າຊີ້ຊະເນາະ. ເພາະສະນັ້ນແລ້ວນີ້ ສ່ວນທີ່ຕູ້ສິດຄິດວ່າ ເລື່ອງເຮືອນນີ້ອາດຊິມີບັນຫາສຳລັບອາເບີຍນະ ຕູ້ສິດບໍ່ກ່ຽວດອກ ແຕ່ເລື່ອງດິນນີ້ເປັນຂອງອາເບີຍເນາະ. ຖ້າວ່າໃນເອກະສານນັ້ນບໍ່ມີການປ່ຽນແປງອີ່ຫຍັງໃດ ເພາະວ່າຕູ້ສິດໄດ້ຖາມອັນແມ່ຮັກທີ່ເພິ່ນແພງເພິ່ນຮັກອາເບີຍນັ້ນ ທີ່ວ່າເພິ່ນຊື້ດິນນີ້ ເພິ່ນວ່າແມ່ນ 13 ລ້ານບໍເນາະ ແລະມອບກຳມະສິດນີ້ເປັນຂອງອາເບີຍເບິດທຸກສິ່ງທຸກຢ່າງໃນດິນນັ້ນນະເນາະ. ສ່ວນເຮືອນຖ້າມີບັນຫາແມ່ນມ້າງ ຄືຕູ້ສິດເວົ້າຫັ້ນແຫຼະ ຖ້າບ່າວສັນຍາເນາະ ກັບຜູ້ໃຫຍ່ເພິ່ນນີ້ ມີແຜນຢາກໃຫ້ຜູ້ອື່ນ ຢາກມອບໃຫ້ຄົນອື່ນ ຫຼືວ່າຢາກມອບໃຫ້ພັກລັດ ກະຜູ້ໃຫຍ່ຜູ້ເພິ່ນຊື້ດິນນີ້ ເພິ່ນຊິໃຫ້ມ້າງ ໃຫ້ມ້າງແລ້ວເອົາສ່ວນຂອງບ່າວສັນຍານະໄປ ຫຼືວ່າຍັງມີຂອງໃຜອີກ ສ່ວນຂອງໃຜອີກ ແລ້ວເພິ່ນໃຫ້ເອົາໄປ ເພິ່ນໃຫ້ມ້າງເອົາໄປເນາະ ປະໄວ້ແຕ່ດິນຫັ້ນກໍໄດ້ ແລ້ວກໍສ່ວນທີ່ອັນເພິ່ນເຮັດໃນສ່ວນຂອງເຮືອນທີ່ສາວບຸນນັ້ນຊ່ອຍ ປະມານນັ້ນເດ້ພີ່ນ້ອງເນາະ. ສ່ວນຄືຕູ້ສິດເວົ້າແຫຼະ ອາເບີຍຊິດີຊິຊົ່ວ ມັນເປັນສ່ວນສິດທິຂອງລາວ ມັນເປັນເລື່ອງຂອງລາວຫັ້ນນະ. ຖ້າລາວຊົ່ວ ລາວຄົນບໍ່ດີ ໃຫ້ແຈ້ງເອົາຕຳຫຼວດຈັບລາວໂລດ ແຕ່ຕ້ອງມີຫຼັກຖານເດ້ ຕ້ອງມີຫຼັກຖານຄັກແນ່ ແລ້ວກໍຈັບ ມັນຈັ່ງ ເວົ້າງ່າຍໆ ລາວຈັ່ງບໍ່ລອຍນວນ. ຖ້າລາວເຮັດຜິດແທ້ອະ ຄັນເຮົາໄປແຈ້ງແລ້ວບໍ່ມີຫຼັກຖານ ແລ້ວລາວກໍຊິໄດ້ອອກມາອີກ ລາວກໍຊິໄດ້ກະທຳຄວາມຜິດອີກ ຄືຂ້ອຍເວົ້ານະເນາະ. ຂ້ອຍເຊື່ອວ່າງານນີ້ນີ້ ຖ້າເອກະສານເນາະ ເອກະສານໃບທີ່ດິນນີ້ນະ ເປັນຊື່ຂອງທ້າວອາເບີຍນີ້ ຕໍ່ໃຫ້ລາວເປັນຄົນຊົ່ວກະ ອາເບີຍກໍມີສິດຄືເກົ່າ ລາວໄປເຂົ້າຄຸກອອກມາກໍເປັນຂອງລາວຄືເກົ່າ ແລະຄິດວ່າບໍ່ມີໃຜກ້າເອົາດອກ ຖ້າວ່າບໍ່ມີການປ່ຽນແປງເອກະສານອີ່ຫຍັງເນາະ. ແຕ່ວ່າໃນຄລິບຫຼັກຖານ ໃນຄລິບບ່າວພອນບໍ ເປັນຄົນຊື້ ພາຊື້ດິນເນາະ ກໍມີຄົນສົ່ງມາໃຫ້ເບິ່ງຢູ່ພີ່ນ້ອງ ມີ FC ສົ່ງມາໃຫ້ເບິ່ງຢູ່. ເລື່ອງນີ້ມັນແບ່ງອອກເປັນສອງຝ່າຍເນາະ ພີ່ນ້ອງເອີຍເນາະ ເວົ້າງ່າຍຊະ. ແຕ່ຄັນຢາກໃຫ້ດີກໍຕ້ອງຫັນໜ້າລົມກັນ ຊິລົມກັນແບບໃດ ລົມກັນແບບຂຶ້ນຊົງຂຶ້ນສານ ຫາເຈົ້າໜ້າທີ່ຕຳຫຼວດບໍເນາະ ຫຼືວ່າລົມກັນແບບອ້າຍນ້ອງ ແບບລົມເຂົ້າໃຈກັນ ລົມກັນຂັ້ນບ້ານ ຕັກເຕືອນກັນ ໂຕໃດຜິດ ໂຕໃດຖືກ ໂຕໃດບໍ່ເຂົ້າໃຈກັນກໍລົມກັນ ແລ້ວກໍຈົບໄປ ຕ່າງຄົນຕ່າງແຍກຍ້າຍໄປທຳມາຫາກິນດີກວ່າເນາະ. ອັນນີ້ສຳລັບຕຸສິດນະ ດີກວ່າຊິມີເລື່ອງມີຄວາມເປັນແຂເປັນແໜກັນ ແລ້ວກໍຊິໄປມາຫາສູ່ກັນດ້ວຍຄວາມຫວາດລະແວງເນາະ. ແຕ່ວ່າກໍແລ້ວແຕ່ເນາະ ສິດທິສ່ວນບຸກຄົນຂອງໃຜຂອງມັນ ຄືບ່າວພອນລາວຊິແຈ້ງຕຳຫຼວດ ກໍຍິ່ງດີເນາະ ເລື່ອງມັນຈຶ່ງໄດ້ກະຈະແຈ້ງເນາະ. ເອົາ ພີ່ນ້ອງເອີຍເນາະ ເລື່ອງນີ້ຊິຈົບລົງຈັ່ງໃດ ຕຸສິດກໍຍັງບໍ່ຮູ້ ແຕ່ຕຸສິດຄິດວ່າປະມານວັນພຸດຊິໄດ້ຂຶ້ນໄປສົ່ງເພິ່ນເນາະ ຊິໄດ້ຂຶ້ນໄປສົ່ງເພິ່ນ ແລ້ວກະຊິເປັນຈັ່ງໃດກໍຕິດຕາມຕອນຕໍ່ໄປ ພີ່ນ້ອງເອີຍເນາະ. ອາເບີຍຊິເປັນຈັ່ງໃດ ອາເບີຍເປັນຄົນຊົ່ວແທ້ບໍ່? ອາເບີຍເປັນຄົນກະທຳຜິດແທ້ບໍ່? ແລະ ຈະມີຫຼັກຖານມັດໂຕອາເບີຍໃຫ້ຮັບຜິດຊອບໃນສິ່ງທີ່ຜິດໄດ້ບໍ່ຫັ້ນນະເນາະ. ຫຼາຍຢ່າງເດ້ພີ່ນ້ອງ ຫຼາຍຢ່າງ ແຕ່ຕຸສິດໄດ້ຖາມຫຼາຍຄົນຄືກັນ ກ່ຽວກັບກົດໝາຍ ກ່ຽວກັບການກະທຳຄວາມຜິດນີ້ ເພື່ອຊິຈັບຄົນຄົນໜຶ່ງໄດ້ນີ້ ມັນບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ຫຼັກຖານນີ້ຕ້ອງພຽບພ້ອມອີ່ຫຼີເດ້. ຄັນຫຼັກຖານພະຍານດ້ວຍປາກ ແຕ່ບໍ່ມີຫຼັກຖານແບບ ເຂົາເອີ້ນວ່າຫຼັກຖານອີ່ຫຍັງວະ ຫຼັກຖານທີ່ເປັນແບບຮູບຄະດີເລີຍນະ ແລ້ວກໍນອກຈາກວ່າລາວຍອມຮັບ ນອກຈາກວ່າອາເບີຍຍອມຮັບເນາະວ່າ ຂ້ອຍນີ້ແຫຼະເປັນຄົນເອົາເງິນຈຳນວນນັ້ນຈຳນວນນັ້ນ ຫຼືຂ້ອຍນີ້ແຫຼະເປັນຄົນເຮັດ ຂ້ອຍນີ້ແຫຼະເປັນຄົນລັກ ແລະແມ່ນແທ້ນະ ລາວຍອມຮັບ ແລະແມ່ນລາວເປັນຄົນຜິດເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ກະນັບຖືຮັກແພງພີ່ນ້ອງເບິດສູ່ຜູ້ສູ່ຄົນເນາະ ໃຫ້ກຽດເຄົາລົບເຊິ່ງກັນແລະກັນເນາະ ຢູທູບຄືກັນ ເບິດສູ່ຜູ້ສູ່ຄົນທີ່ອອກມາເວົ້ານີ້ກະເຫັນດີເນາະ ທີ່ບ່າວພອນເພິ່ນແຈ້ງຕຳຫຼວດ ແລະກະອາເບີຍຊິເປັນຈັ່ງໃດ ກະຕິດຕາມຕອນຕໍ່ໄປ. ສ່ວນຕົວຊິດມາຄັ້ງນີ້ກະຢືນຢັນວ່າມາເພື່ອບໍ່ໄດ້ປົກປ້ອງອາເບີຍ ຖ້າອາເບີຍກະທຳຜິດ ກະອາເບີຍໄດ້ຮັບຜິດເນາະ ແລະສ່ວນທີ່ເປັນຂອງອາເບີຍເນາະ ກະຕ້ອງອາເບີຍເປັນຄົນໄດ້ເນາະ ຫັ້ນນະ. ສ່ຳນັ້ນເອງທີ່ຂ້ອຍມາເດ້ ຂ້ອຍບໍ່ໄດ້ມາປົກປ້ອງວ່າ ຫຼືວ່າມາຊ່ອຍອາເບີຍ ໃຫ້ອາເບີຍຫຼຸດພົ້ນໃນຄວາມຜິດ ຖ້າລາວເຮັດຜິດເດີ ປະມານນັ້ນເດີພີ່ນ້ອງເດີ. ມີແຕ່ຫາທາງແກ້ທາງອອກຊ່ອຍກັນ ປະມານນີ້ພີ່ນ້ອງ. ຂໍໃຫ້ທຸກຄົນທຸກທ່ານນອນຫຼັບຝັນດີພີ່ນ້ອງ ສະບາຍດີ.